ໂລ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ມາພົບກັບນີນາພາເລາະ. ມື້ນີ້ກໍບໍ່ມີຫຍັງຫຼາຍ ຊີວິດປະຈຳວັນຂອງນີນາກໍຢູ່ຫ້ອງນີ້ແຫຼະ. ພໍດີມື້ນີ້ລາຕີມາຫຼິ້ນນຳ ແລ້ວກໍຢູ່ຫ້ອງແມ່ນີ້. ແລ້ວມື້ນີ້ຫັ້ນນະ ນີນາໄດ້ໄປເລາະຊອກຫ້ອງໃໝ່ ຫ້ອງເຊົ່າໃໝ່ ເພາະວ່າບ່ອນປັດຈຸບັນນີ້ ຮູ້ສຶກວ່າມັນຄົນຫຼາຍເນາະ ແອອັດ ເພາະວ່າຫ້ອງມັນນ້ອຍ ແລ້ວຄົນຢູ່ນຳກັນຫ້າຫົກຄົນ ກໍມີທັງນີນາ ແມ່ ນ້ອງຊາຍ ນ້ອງສາວ ຫຼານຊາຍ ແລ້ວຮູ້ສຶກວ່າມັນອຶດອັດເນາະ ຄົນຫຼາຍນະ ແລ້ວກໍເລີຍວ່າໄປຊອກຫ້ອງໃໝ່ ໄປກັບລາຕີ. ມື້ນີ້ໄປເລາະຊອກ ຊອກແທ້ຊອກວ່າກໍຍັງບໍ່ໄດ້ເນາະ. ຫ້ອງເຊົ່າທຳມະດາ ຫ້ອງໂລ່ງໆ ບໍ່ມີຫຍັງນີ້ ກໍເດືອນໜຶ່ງກໍ 2 ລ້ານປາຍ 2 ລ້ານ 5 ແຕ່ວ່າເຕັມເບິດ. ໄປຖາມມື້ນີ້ແທ້ມີອາພາດເມັນ ອາພາດເມັນຫັ້ນແທ້ແມ່ນບ່ອນນີນາຢູ່ເກົ່າ ແຕ່ກ່ອນມັນເປັນຫ້ອງເຊົ່າທຳມະດາ ແລ້ວເຂົາຈະປັບເຮັດອາພາດເມັນ ຈະມີຕຽງ ມີຕູ້ເຢັນ ມີໂຕະ ມີແອ ໝໍ້ນ້ຳອຸ່ນ ເດືອນໜຶ່ງ 250 ໂດລາ 250 ຫຼຽນຫັ້ນແຫຼະ ແລ້ວມີຄ່າມັດຈຳອີກ 50 ເປັນຢູ່ 300 ເດືອນທຳອິດທີ່ເຮົາຈະຕ້ອງຈ່າຍຫັ້ນນະ. ນີນາຍັງບໍ່ໄດ້ເອົາເທື່ອ ເພາະວ່າມັນແພງ ຕົກເປັນເງິນກີບກໍຖືກຢູ່ 5 ລ້ານປາຍ ເງິນບາດ 8000 ເກືອບ 9000 ເນາະ ຕໍ່ເດືອນ. ແລ້ວບັດນີ້ເງິນເດືອນພື້ນຖານ 3 ລ້ານ ອັນນີ້ແມ່ນເງິນເດືອນພື້ນຖານເລີ່ມຕົ້ນ 3 ລ້ານ ກະຢ່າງເຊັ່ນນ້ອງຊາຍນ້ອງສາວເຮັດ ເດືອນໜຶ່ງກະ 5-6 ລ້ານ ແຕ່ມາເຊົ່າຫ້ອງພຽງໆຢູ່ນີ້ ໂອ້ ມັນຢູ່ບໍ່ໄຫວນະ. ແຕ່ວ່າຖ້າໄປຊອກຫ້ອງເຊົ່າທຳມະດາ ແຕ່ພັດຊອກຍາກ. ບ່ອນຢູ່ປັດຈຸບັນນີ້ເດືອນໜຶ່ງລ້ານ 2 ເນາະ ຂຶ້ນມາ ເປັນຫ້ອງເປົ່າ ບໍ່ມີຫຍັງຈັກຢ່າງເດີ ລ້ານ 2 ກັບ 1000 ກວ່າບາດ 2000 ເນາະ 2000 ບາດ ເປັນຫ້ອງເປົ່າຊື່ໆ. ແລ້ວໄດ້ຍິນເຈົ້າຂອງເວົ້າວ່າ ອະນາຄົດອາດຈະປັບເຮັດອາພາດເມັນ ແລ້ວໄດ້ປັບຂຶ້ນລາຄາ. ແລ້ວນີນາຖາມບໍລິເວນແຖວໆນີ້ນະ ລາຄາເລີ່ມຕົ້ນ 300 ໂດລາຕໍ່ເດືອນ. ອັນນີ້ແມ່ນລາຄາເລີ່ມຕົ້ນຖືກສຸດ 300 ໂດລາ ຕົກເປັນເງິນກີບກະ 6 ລ້ານປາຍ ຕົກເງິນບາດກະ 10,000 ກວ່າບາດນີ້ແຫຼະທຸກຄົນ. ໂອ້ຍ ຍອມ ອັນນີ້ບັນຫາຫຼັກໆຂອງຄົນຕ່າງແຂວງທີ່ຈະມາຢູ່ນະຄອນຫຼວງວຽງຈັນ ທີ່ຈະມາທຳງານ ຫຼືວ່າມາຮ່ຳມາຮຽນອີ່ຫຍັງຕ່າງໆ ກໍວ່າກັນໄປ ກໍຄືທີ່ເຊົ່າທີ່ຢູ່ອາໄສມັນແພງແຮງ ແລ້ວກະແພງບໍ່ພໍໃດ໋ ຊອກຍາກອີກໃດ໋ເນາະ ລາຕີ ຊອກບໍ່ໄດ້ອີກ ເຕັມ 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 ຍອມ. ສະໄໝແຕ່ກີ້ນີ້ນະ ມາຢູ່ນະຄອນຫຼວງປີ 2017 ຫັ້ນນະ ຄ່າຫ້ອງ 500,000 ກີບ ແພງກໍ 750,000 500,000 ກີບ ມັນກໍເປັນຫ້ອງເປົ່າຊື່ໆ ບໍ່ມີຫຍັງ. ແລ້ວກໍຕໍ່ມາຫັ້ນຢູ່ກັບນ້ອງສາວຢູ່ຫັ້ນ ກໍເດືອນໜຶ່ງ 750,000 ກໍຫ້ອງເປົ່າຊື່ໆ ບໍ່ມີຫຍັງ ພັດລົມ ກໍພາກັນຢູ່ກັນໄປໄດ້ ບໍ່ມີແອໃດ໋ ກໍຄືວ່າຢູ່ໄດ້ສະໄໝນັ້ນນະເນາະ ບໍ່ມີແອກໍຢູ່ໄດ້ ຮ້ອນບໍ່ກໍຮ້ອນ ແຕ່ວ່າຕອນເວັນເຮົາບໍ່ລຳຢູ່ ເດືອນລະລ້ານກີບ ແຕ່ວ່າແພງໄດ໋ ແພງວ່າເນາະ ແຕ່ກີ້ເນາະ ບໍ່ຍອມຢູ່ໃດ໋ ເຊົ່ານຳກັນສອງສາມຄົນຢູ່ນຳກັນຫັ້ນນະ. ແລ້ວຕອນເວັນກໍບໍ່ຄ່ອຍຢູ່ ໄປທຳງານ ຕອນຄືນມານອນກໍອົດຢູ່ໄດ້ປານນັ້ນເນາະ ເປີດພັດລົມ. ບັດດຽວນີ້ລາວຮູ້ສຶກວ່າມັນຕ້ອງມີແອທຸກຄົນ ບໍ່ມີແອຢູ່ບໍ່ໄດ້ເນາະ. ແຕ່ມັນແພງ ແພງຫຼາຍ ກ້າວກະໂດດ ກ້າວກະໂດດຂະໜາດ ໂຄວິດມານີ້ ຕັ້ງແຕ່ໂຄວິດມານະ ຂຶ້ນທຸກຢ່າງ ຄ່າສິນຄ້າ ຄ່າຫ້ອງເຊົ່າກໍຂຶ້ນ ຍອມແທ້ໆ ກໍໄດ້ຈຳເປັນຢູ່ບຽດກັນໄປຢູ່ນີ້ແຫຼະ ເພາະວ່າຊິໄປຢູ່ບ່ອນອື່ນກໍຮູ້ສຶກວ່າມັນບໍ່ໄຫວດອກ ຄ່າເຊົ່າແພງ ເງິນເດືອນຖືກ ຄ່າຄອງຊີບສູງ ສູງອີ່ຫຼີໃດ໋ພວກເຈົ້າເອີຍ. ຄ່າເຂົ້າ ຄ່ານ້ຳ ຄ່າໄຟ ຄ່າໄຟຟ້າແຕ່ລະເດືອນກໍເດືອນລະ 1000 ບາດ. ເຮົາຢູ່ຫ້ອງແຖວຈັ່ງຊີ້ ເດືອນໜຶ່ງ 1000 ປາຍບາດເດ້ ຄ່າໄຟນະ ຄ່າໄຟຄ່ານ້ຳຫັ້ນນະ. ຍອມແທ້ໆ ຖ້າຊອກເບິ່ງໄປ ຄັນຖ້າມີບ່ອນໃດເໝາະສົມກໍອີ່ໄດ້ຍ້າຍ ເພາະວ່າຢູ່ຫຼາຍຄົນແລ້ວມັນແອອັດ ທັງນ້ອງທັງແມ່ອະໄລທຳໄມ ບຽດກັນຢູ່ແຫຼະ ຈຳເປັນ. ອະນາຄົດຍັງວ່າຢ້ານເຂົາເຈົ້າຊິເຮັດອາພາດເມັນ ແລ້ວຢ້ານອີ່ຢູ່ຕໍ່ບໍ່ໄຫວ ເພາະວ່າມັນແພງ ຢ້ານແຕ່ຢ່າງດຽວເນາະ ລາຕີເນາະ. ຍອມແທ້ໆ ຊອກບ່ອນເຊົ່ານີ້ ຊອກມາຫຼາຍເດືອນແລ້ວກໍຍັງບໍ່ໄດ້ເທື່ອ ກໍເລີຍວ່າອົດຢູ່ນຳກັນນີ້ໄປກ່ອນນະ. ຈຳເປັນແທ້ໆ ໄດ້ມາດີ້ນຮົນຢູ່ນະຄອນຫຼວງນີ້ ຍອມຮັບວ່າມັນກົດດັນ. ເລື່ອງກົດດັນນີ້ອັນດັບແລກເລີຍ ເຮົາຕ້ອງມີຄວາມແບບຮັບຜິດຊອບພາລະທຸກຢ່າງຫຼາຍ. ມັນມີຄ່າໃຊ້ຈ່າຍ ແລ້ວກໍຄວາມຮັບຜິດຊອບສູງຫັ້ນນະເນາະ. ຫາງານ ຕົກງານກໍຕ້ອງຮີບຫາໃໝ່. ແລ້ວບາດນີ້ພາວະຄອບຄົວຕົວເອງພັດມາເປັນແນວນີ້ ເອົ້າ ແມ່ກໍມາຢູ່ນຳ ປ່ວຍເດ້ເນາະ ບໍ່ສະບາຍ ໄດ້ມາດູແລຢູ່ພີ້. ຄາວນີ້ໄປເຮັດວຽກໝົດສູ່ຄົນ ກໍບໍ່ມີຜູ້ໃດເບິ່ງແມ່ ນີນາກໍເລີຍສະຫຼະ ບໍ່ໄດ້ໄປທຳງານ ກໍມີແຕ່ເຮັດສື່ອອນລາຍນີ້ ຂາຍເຄື່ອງກໍຂາຍເຄື່ອງ ຂາຍຫຍັງໄປ. ຖ້າເຮັດວຽກກໍຕ້ອງໄດ້ເຮັດພາດທາມເທົ່ານັ້ນ ເຮັດເປັນວຽກປະຈຳບໍ່ໄດ້ ຕ້ອງໄດ້ເຮັດພາດທາມເນາະ. ຄ່ານ້ຳມັນລົດ ຄ່ານ້ຳມັນລາອີກ ໂອ້ຍ ເຈັບຫົວ. ຄັນຊິກັບໄປຢູ່ບ້ານນີ້ກໍຢູ່ບໍ່ໄດ້ໃດ໋. ເຄີຍຕັດສິນໃຈວ່າຊິກັບໄປຢູ່ບ້ານ ເຮັດໄຮ່ເຮັດສວນ ຍ່າງຂຶ້ນພູຫາເຈົ້າປ່າ ຫາເຈົ້າບໍ່ອີ່ມເນາະ. ໂອ້ ເຮັດບໍ່ໄດ້ແທ້ໆ ກັບໄປຢູ່ບ້ານກໍຢູ່ບໍ່ໄດ້. ມາຢູ່ໃນເມືອງກໍຕ້ອງໄດ້ສູ້ ບໍ່ສູ້ກໍຕາຍເທົ່ານັ້ນ. ໂອ້ ຕາຍ ຕາຍ ແບບນີ້ບໍ່ໄຫວ. ເມື່ອຍ. ຫ້ອງລາຕີຢູ່ປັດຈຸບັນກໍ 2 ລ້ານປາຍເນາະ. ເປັນຫ້ອງນັ້ນກໍຖືວ່າໄຄ ຍັງວ່າມີແອໃຫ້ເນາະ ມີແອມີຕຽງໃຫ້ ຈະມີແຕ່ຫ້ອງດຽວເທົ່ານັ້ນ ເຕັມແລ້ວ ບໍ່ມີສິດ. ເພາະວ່ານັ້ນເດ້ ປະຕິເສດໃຫ້ເຂົາແຕ່ກີ້ລະ. ບ່ອນນີ້ຢູ່ກໍຮອດປີແລ້ວ ໂອ້ ປີປາຍແລ້ວວ່າບ່ອນນີ້ນະ 2 ປີແລ້ວ. ເຂົາເຈົ້າກໍຂຶ້ນໄປແຕ່ລະເດືອນ ຂຶ້ນໄປເດືອນລະແສນສອງແສນຊີ້ກໍຄ່າເຊົ່ານະ ຈົນວ່າເຮົາຢູ່ບໍ່ໄດ້ ຈົນໄດ້ຍ້າຍອອກພຸ້ນແຫຼະ. ບ່ອນເກົ່ານີ້ນະ ເລີ່ມຈາກເດືອນລ້ານກີບ ຈົນມາຮອດເດືອນ 5 ລ້ານ. ຍອມ ຍອມທຸກຄົນ. ເອົ້າ ລາຕີເຂົ້າກ້ອງນຳກັນບໍ່? ເພິ່ນບໍ່ໄດ້ແຕ່ງໜ້າ ເພິ່ນບໍ່ໄດ້ເຂົ້ານຳ. ເອົາ ຄລິບນີ້ກໍພໍກັນເທົ່ານີ້ທຸກຄົນ. ກະຊີວິດກະແບບນີ້ແຫຼະ ມັນຕ້ອງໄດ້ສູ້ຕໍ່ໄປເນາະ. ຂອບໃຈທຸກຄົນເດີທີ່ເຂົ້າມາສະໜັບສະໜູນໃຫ້ກຳລັງໃຈທຸກຄົນເນາະ. ບາຍບາຍ ໄປກ່ອນເດີ. ເຂົ້າແຕ່ມື.